ໂອເຄ ສະບາຍດີທຸກຄົນເນາະ. ຄລິບວິດີໂອນີ້ເນາະ ອາດຈະເປັນຄລິບວິດີໂອທີ່ມີສາລະເນາະ ເຮັດໃຫ້ທຸກຄົນເນາະ ເທຣດມີກຳໄລ. ຂໍເວລາເນາະ 3 ນາທີປາຍເນາະ ໃຫ້ທຸກຄົນເບິ່ງເນາະ ຄລິບນີ້ ເທັກນິກນີ້ເນາະ. ເທັກນິກນີ້ກະງ່າຍໆເນາະ. ເທັກນິກນີ້ຈະບໍ່ໄດ້ເອົາລົງຕິກຕັອກ ຈະບໍ່ໄດ້ເອົາລົງເຟສບຸກເນາະ ແຕ່ຈະເອົາລົງຢູທູບເນາະ ໃຫ້ທຸກຄົນໄດ້ເຂົ້າມາສຶກສາເນາະ ເພາະມັນເປັນຄລິບວິດີໂອທີ່ຍາວ ຫຼາຍຄົນກະບໍ່ຢາກເບິ່ງເນາະ. ເທຣດຕາມຕົວຊີ້ວັດເນາະ ກະຄືຕົວເລກ ໃຫ້ເຮົາສັງເກດເບິ່ງວ່າທາງໃດມີແຮງຊື້ແຮງຂາຍຫຼາຍກວ່າເນາະ ໂດຍຈະບໍ່ສັງເກດເບິ່ງແທ່ງທຽນເລີຍເນາະ. ອໍເດີນີ້ເນາະ ດຽວຈະຊິມຊື້ບາດໜຶ່ງເນາະ. ທຸກຄົນສັງເກດເບິ່ງ ສາເຫດເນາະທີ່ຊິມຊື້ເນາະ ມາເບິ່ງເນາະ ກະຄືທາງນີ້ເນາະ ແຮງນີ້ຫຼາຍເນາະ ຂຶ້ນໄປຮອດ 59 ເລີຍເນາະ. ເຮົາຕ້ອງເບິ່ງໃນຊ່ວງໄລຍະເວລາ 10 ວິລົງມາເນາະ 10 ວິລົງມາເນາະ. ບາງຄົນກໍຊິເບິ່ງໃນເວລາ 30 ວິລົງມາເລີຍກໍໄດ້ເນາະ ແຕ່ວ່າອອດນີ້ຈະເບິ່ງຫຼາຍໆດ້ານເນາະ ເບິ່ງຫຼາຍໆດ້ານເລີຍເນາະ. ມາ ອໍເດີແລກເຮົາວິນໄປເນາະ. ມາສັງເກດເບິ່ງອໍເດີທີສອງເນາະ ເບິ່ງຕົວເລກຫັ້ນແຫຼະເນາະ ແລ້ວກໍເບິ່ງແຮງເນາະ. ທຸກຄົນຈະມີຈິດວິທະຍາຂອງໃຜຂອງມັນເນາະ ວິເຄາະວ່າຈະໄປທາງດ້ານໃດເນາະ. ໂອເຄ ອໍເດີແລກເຮົາປິດຈອບໄປ ມາເບິ່ງອໍເດີທີສອງເນາະ. ຈິດວິທະຍາຜູ້ໃດຊິໂຫດກ່ອນເນາະ. ອໍເດີນີ້ຂາຍບາດໜຶ່ງເນາະ. ບໍ່ຈຳເປັນທີ່ຈະອອກທຸກອໍເດີກໍໄດ້ເດີທຸກຄົນເດີ ພຽງແຕ່ເນາະ ວິເຄາະເທຣດແນວໃດກໍໄດ້ເນາະ ໃຫ້ເຮົາມີກຳໄລເນາະ. 10 ວິນາທີ 10 ນາທີອອກສອງອໍເດີ ສາມອໍເດີກໍໄດ້ເນາະ ແຕ່ໃຫ້ມັນວິນເນາະ ບໍ່ໃຫ້ມັນພາດເນາະ. ອໍເດີນີ້ເຮົາກະກົດຂາຍລົງມາເນາະ ກົດຂາຍລົງມາຕາມສູດເລີຍ. ບາງຄົນກໍຊິບໍ່ທັນເຂົ້າໃຈເນາະ ບໍ່ຕ້ອງເຂົ້າໃຈຫຍັງຍາກເນາະ ເບິ່ງຕົວເລກເນາະ ວ່າຕົວເລກທາງໃດມີແຮງຊື້ແຮງຂາຍຫຼາຍກວ່າເນາະ ເບິ່ງຕັ້ງແຕ່ 30 ວິລົງມາເລີຍເນາະ. ມາ ອີກອໍເດີໜຶ່ງເນາະ ຈະໄດ້ເວລາມັນຊິຫຼາຍ ທຸກຄົນຊິຂີ້ຄ້ານເບິ່ງເນາະ ແຕ່ວ່າເປັນເທັກນິກເນາະ ຕ້ອງໄດ້ເບິ່ງເນາະ ເບິ່ງໃຫ້ມັນຈົບເນາະ ໃຫ້ເຂົ້າໃຈວ່າ ໂອ້ ວິເຄາະແບບນີ້ກໍໄດ້ຫວາເນາະ ມັນຊິເບິ່ງແນວໃດແຮງຊື້ແຮງຂາຍເນາະ ແທ່ງທຽນເດ້ເບິ່ງແນວໃດເນາະ. ອັນນີ້ບໍ່ກ່ຽວກັບແທ່ງທຽນເນາະ ຜູ້ໃດຊິເບິ່ງແທ່ງທຽນປະສົມປະສານກະໄດ້ເຊັ່ນກັນເນາະ. ມາ ອໍເດີນີ້ຊື້ເນາະ ອໍເດີນີ້ຊື້ບາດໜຶ່ງເນາະ ເປັນອໍເດີທີ່ວ່າມີໂອກາດທີ່ຈະຂຶ້ນໄປເນາະ ຂຶ້ນໄປໄດ້ເນາະ ແຕ່ວ່າມັນກະມີຜິດພາດນະທຸກຄົນເນາະ ຜິດພາດ ຊ່ວງໃດທີ່ເຮົາວິເຄາະບໍ່ໄດ້ ເຮົາກະບໍ່ເທຣດເນາະ ງ່າຍໆ ບໍ່ເທຣດ ທຶນເຮົາເປັນສິ່ງທີ່ສຳຄັນເນາະ 5 ຫຼຽນ 10 ຫຼຽນເນາະ ເປັນທຶນ ເປັນທີ່ສຳຄັນ ເປັນທຶນທີ່ເຮົາຈະສ້າງກຳໄລໄດ້ເນາະ. ອໍເດີນີ້ປິດຈອບ ຄັນບໍ່ດີດລົງລະປິດຈອບເນາະ. ໂອ້ໂຫ ໜ້ອຍດຽວໜຶ່ງເນາະ. ໂອເຄ ບໍ່ເປັນຫຍັງ ເຮົາວິນໄປສອງອໍເດີ ພາດອໍເດີໜຶ່ງເນາະ ດຽວເຂົ້າຕື່ມອໍເດີໜຶ່ງເນາະ ໃຫ້ມັນປິດຈອບງາມໆເນາະ. ມາ ອໍເດີນີ້ເນາະ ດຽວຈະເປັນອໍເດີເນັ້ນໆເລີຍເນາະ ຄລິບນີ້ໜ້າຈະຮອດ 4 ນາທີປາຍ. ອໍເດີນີ້ເສຍດາຍເນາະ ອໍເດີນ້ອຍໆນີ້ ນີ້ແຫຼະຄວາມສ່ຽງເນາະ ມີຄວາມສ່ຽງນະ. ຂາຍບາດໜຶ່ງ ໜ້າຈະປິດຈອບໃຫ້ເຮົາງາມໆເນາະ ອໍເດີນີ້ ຕາມສູດເລີຍ ຕາມສູດເລີຍເນາະ ອໍເດີນີ້ ມັນດັນເນາະ ດັນໄປທາງດ້ານເຊລຫຼັກ ແລ້ວກໍອໍເດີນີ້ເປັນແທ່ງທີ່ວ່າຍາວເນາະ ຖ້າເບິ່ງແທ່ງທຽນ ແທ່ງທີ່ລໍຖ້າ ເປັນແທ່ງທີ່ຍາວເນາະ ມີໂອກາດທີ່ຈະກັບໂຕລົງມາເປັນແທ່ງແດງໄດ້ເນາະ. ເບິ່ງຊິເປັນແດງນ້ອຍຫຼືແດງໃຫຍ່ເທົ່ານັ້ນແຫຼະ ຖ້າປິດກໍຊິເປັນແດງນ້ອຍໆເນາະ. ໂອເຄ ປິດຈອບເນາະ ສີ່ອໍເດີ ວິນສາມ ພາດໜຶ່ງເນາະ. ສວຍງາມເນາະ ທຸກຄົນຕ້ອງເບິ່ງຕໍ່ໄປນຳໃຊ້ເບິ່ງເນາະ ເທັກນິກນີ້ເນາະ ມັນໄດ້ຜົນແທ້ເນາະ ໄດ້ຜົນແທ້. ໄປນັ່ງເທຣດຜູ້ດຽວຊິວໆເລີຍເນາະ ໃຊ້ເທັກນິກນີ້.